ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວແອ ພົມບ້ານນອກ Channel ຄືເກົ່າ. ມື້ນີ້ບ່າວແອຊິມາຣີວິວ ຫຼືວ່າມາຖ່າຍ ບ່າວແອຊິເຮັດ ຫຼືວ່າສ້າງຕູບຖຽງນາເນາະພີ່ນ້ອງເນາະ, ເພາະວ່າບ່າວແອກໍຊິເລີ່ມລົງໄຖນາແລ້ວເນາະພີ່ນ້ອງ, ເພາະວ່າມັນກໍຮອດລະດູການທຳການຜະລິດ ປູກເຂົ້ານະພີ່ນ້ອງ, ເຂົ້ານາປີພີ່ນ້ອງ. ກ່ອນອື່ນໝົດບ່າວແອກໍຊິໄດ້ເຮັດຕູບ ຫຼືວ່າເຮັດຖຽງພີ່ນ້ອງ, ເຮັດຖຽງເພື່ອວ່າຢູ່ອາໄສໃນເວລາທີ່ຝົນຕົກພີ່ນ້ອງ. ແລ້ວກໍບ່ອນທີ່ບ່າວແອຊິໄດ້ເຮັດຖຽງກໍແມ່ນຢູ່ບ່ອນນີ້ພີ່ນ້ອງ, ເຫັນບໍ່? ບ່າວແອຊິເຮັດຖຽງຢູ່ບ່ອນນີ້. ກ່ອນອື່ນໝົດກໍບ່າວແອຊິໄດ້ແທກ ແລ້ວກໍຂຸດຂຸມພີ່ນ້ອງ, ຂຸດຂຸມຈຳນວນຂຸມທີ່ວ່າຊິໄດ້ຝັງເສົາ. ຫຼັງຈາກນັ້ນບ່າວແອກໍຊິໄດ້ໄປຕັດເອົາເສົາ ຫຼືວ່າຕັດໄມ້ມາເຮັດຕູບເນາະພີ່ນ້ອງເນາະ. ໄປໆ ພີ່ນ້ອງ ເຮົາໄປເບິ່ງນຳກັນພີ່ນ້ອງ. ຕອນນີ້ບ່າວແອກໍເລີ່ມຊິຂຸດຂຸມແລ້ວເນາະພີ່ນ້ອງ. ຂຸດຂຸມນີ້ກໍຍາກຫຼາຍພີ່ນ້ອງ ເພາະວ່າດິນມັນໜຽວພີ່ນ້ອງ, ຝົນຕົກໃສ່ແລ້ວດິນໜຽວ ມັນຕິດຈົກຕິດສຽມພີ່ນ້ອງ, ເຮັດໃຫ້ລຳບາກໃນການຂຸດພີ່ນ້ອງ, ກໍເລີຍຄ່ອຍຂຸດໄປຈັ່ງຊັ້ນພີ່ນ້ອງເອີຍ. ຫຼັງຈາກທີ່ວ່າຍົງຍໍຂຸດແລ້ວກໍຮູ້ສຶກວ່າເມື່ອຍ ແລ້ວກໍໄດ້ນັ່ງລົງຂຸດພີ່ນ້ອງ, ນັ່ງຂຸດເອົາ ຄ່ອຍຂຸດພີ່ນ້ອງ. ເປັນຈັ່ງໃດກໍຕິດຕາມບ່າວແອແດ່ເດີພີ່ນ້ອງເດີ. ຂຸດຂຸມກະກົ້ມໆເງີຍໆ ພີ່ນ້ອງ, ປິ່ນໜ້າປິ່ນຫຼັງໄປຈັ່ງຊັ້ນພີ່ນ້ອງ, ເພາະວ່າໜຽວແທ້ໜຽວວ່າພີ່ນ້ອງເອີຍ. ເພື່ອຊິສຳເລັດກະເບິດເຫື່ອເບິດແຮງຫຼາຍເຕີບພີ່ນ້ອງ, ແຕ່ວ່າກະສູ້ຊົນໄປພີ່ນ້ອງ, ເພາະວ່າອາຊີບບ່າວແອກະເປັນອາຊີບແນວນີ້ພີ່ນ້ອງ. ແຕ່ກະມັນກະຊິບໍ່ເໜືອຄວາມພະຍາຍາມດອກພີ່ນ້ອງເນາະ, ພີ່ນ້ອງເນາະ. ຫຼັງຈາກສຳເລັດຂຸມໜຶ່ງແລ້ວ ກໍໄປຕໍ່ຂຸມທີສອງ ທີສາມ ທີສີ່ພຸ້ນແຫຼະພີ່ນ້ອງ. ຂຸດນຳ ແຍງໄປນຳພີ່ນ້ອງ, ແທກໄປນຳ, ເອົາແບບວ່າສາຍຕາພີ່ນ້ອງ ພໍດີພຽງໃດແລ້ວຂຸດເອົາພຽງນັ້ນພີ່ນ້ອງເອີຍ. ຂຸດຄົນດຽວ ເຮັດຄົນດຽວພີ່ນ້ອງ, ໂຕຄົນດຽວ ບໍ່ມີໃຜຊ່ວຍພີ່ນ້ອງ, ເພາະວ່າລູກໆກໍບໍ່ທັນໃຫຍ່ພີ່ນ້ອງ, ພັນລະຍາກໍໄປເຮັດວຽກໃໝ່ພີ່ນ້ອງເອີຍ, ກໍເລີຍໄດ້ເຮັດຄົນດຽວພີ່ນ້ອງ. ແຕ່ກໍບໍ່ເປັນຫຍັງ ເພາະວ່າເຄີຍເຮັດຄົນດຽວມາແລ້ວພີ່ນ້ອງ. ຂຸດໄປດົນເຕີບພີ່ນ້ອງ ເພື່ອວ່າຊິສຳເລັດ, ເພາະວ່າໄດ້ເບິ່ງນຳວ່າມັນຊື່ບໍ່ຫຼືບໍ່ຊື່, ພໍດີບໍ່ຫຼືບໍ່ພໍດີ, ໄດ້ແຍງໄປນຳພີ່ນ້ອງ, ໄດ້ແທກໄປນຳພີ່ນ້ອງ. ຫຼັງຈາກທີ່ວ່າຂຸດແລ້ວກໍຖືວ່າສຳເລັດເນາະພີ່ນ້ອງເນາະ. ຫຼັງຈາກທີ່ວ່າຂຸດຂຸມແລ້ວພີ່ນ້ອງ, ບ່າວແອກໍຊິໄດ້ໄປອອກໄປຕັດໄມ້ພີ່ນ້ອງ, ມາເຮັດຫຼັກມາຝັງໃສ່ຂຸມຊຸມນີ້ພີ່ນ້ອງ. ຕັດໄມ້ມາແລ້ວກໍຊິເລີ່ມເຮັດຕໍ່ເນາະພີ່ນ້ອງເນາະ. ເປັນຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ບ່າວແອແດ່ເດີພີ່ນ້ອງເດີ. ເພາະວ່າມັນກໍຂັ້ນຕອນເລີ່ມຕົ້ນພີ່ນ້ອງ, ຈັກວ່າຊິນານບໍ່ນານ ຊິດົນບໍ່ດົນແລ້ວນີ້ພີ່ນ້ອງເອີຍ. ກຳລັງອອກເດີນທາງໄປຕັດໄມ້ພີ່ນ້ອງ, ໄປຊອກເບິ່ງໄມ້ວ່າຊິເອົາໄມ້ແບບໃດມາເຮັດເສົາເຮັດຫຼັກຖຽງນາພີ່ນ້ອງ. ຖຽງນາບ່າວແອນີ້ກໍຊິໄດ້ມຸງຫຍ້າເດີພີ່ນ້ອງເດີ, ເພາະວ່າບ່າວແອໄດ້ໄພຫຍ້າໄວ້ແລ້ວເນາະ. ບໍ່ມີງົບຊື້ສັງກະສີພີ່ນ້ອງ, ກໍເລີຍຊິໄດ້ເອົາຫຍ້າ ໄປຫາຫຼັກຫາເສົາມາກ່ອນພີ່ນ້ອງ. ນີ້ກໍ ມຸງຫຍ້າກະດີແບບໜຶ່ງພີ່ນ້ອງ ເພາະວ່າມັນຈະເຢັນກວ່າສັງກະສີພີ່ນ້ອງ. ຄັນມຸງສັງກະສີແລ້ວບັດຮອດລະດູຮ້ອນນະ ມັນຮ້ອນພີ່ນ້ອງ ບ່າວແອກໍເລີຍເອົາຫຍ້ານີ້ມາມຸງ. ກົກໄມ້ຕົວນີ້ລົ້ມ ໄຕ່ເປັນບໍ່ສີດາ? ໄຕ່ຄ້ອນນີ້ລະໄປພີ່ນ້ອງ. ເຂົາປັ້ມນະ. ຮອດແລ້ວພີ່ນ້ອງ ນີ້ແຫຼະ ຊິເອົາກໍໄຜ່ໜາມນີ້ແຫຼະພີ່ນ້ອງ ເອົາອັນນີ້ເປັນເສົາພີ່ນ້ອງ ກໍຄືຊິໄດ້ຫຼາຍປີຢູ່ດອກພີ່ນ້ອງ ປະມານ 2-3 ປີພຸ້ນນະພີ່ນ້ອງ. ຊິມີຕົວແກ່ຢູ່ບໍ່ເດ້? ຫຼັງຈາກທີ່ວ່າບ່າວແອໄດ້ໄປຕັດໄມ້ມາແລ້ວເນາະພີ່ນ້ອງ ກໍຖືວ່າໄດ້ໄມ້ມາສຳເລັດພີ່ນ້ອງ ກໍຊິເລີ່ມເຮັດຖຽງນາ ຫຼືວ່າທຳຖຽງນາພີ່ນ້ອງ ສ້າງຖຽງນາ. ອັນນີ້ກໍຄືໄມ້ທີ່ວ່າບ່າວແອໄປຕັດມາເນາະພີ່ນ້ອງເນາະ ໄດ້ມາ ແລ້ວກໍຍັງມີອີກພີ່ນ້ອງ ແຕ່ວ່າບ່າວແອບໍ່ໄດ້ຖ່າຍ ໄດ້ຖ່າຍໄວ້ພາກສ່ວນໜຶ່ງພີ່ນ້ອງ ກໍຊິມາສ້າງຖຽງນາໃໝ່ພີ່ນ້ອງເອີຍ ເພື່ອວ່າຊິໄດ້ຢູ່ຊົນແດດຊົນຝົນພີ່ນ້ອງ. ແລ້ວກໍນີ້ມັນກໍແມ່ນຈຳນວນໜຶ່ງພີ່ນ້ອງ ໄມ້ທີ່ວ່າບ່າວແອທີ່ຈະເຮັດຖຽງນາພີ່ນ້ອງ ໄປຕັດ ໂອ້ຍ ຍາກແທ້ວ່າພີ່ນ້ອງເອີຍ ຕັດຢູ່ປ່າຊ້າພີ່ນ້ອງ ເພາະວ່າໃນປ່າຊ້າມັນມີໄມ້ຫຼາຍພີ່ນ້ອງ ກໍເລີຍໄປຕັດເອົາ ເລືອກເອົາລຳທີ່ວ່າພໍໃຊ້ໄດ້ພີ່ນ້ອງ. ເປັນຈັ່ງໃດກໍພີ່ນ້ອງ FC ຕິດຕາມແດ່ເດີ ແຕ່ວ່າບ່າວແອຊິບໍ່ໄດ້ຖ່າຍພີ່ນ້ອງ ຕອນເຮັດພີ່ນ້ອງ ເພາະວ່າມັນຄາເຮັດ ແລ້ວກໍບໍ່ມີຜູ້ຖ່າຍພີ່ນ້ອງ ແຕ່ວ່າບ່າວແອຊິໄດ້ຖ່າຍເບິ່ງຕອນມັນສຳເລັດ ຫຼືວ່າໃກ້ຊິສຳເລັດແລ້ວພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ກໍຄືນາທີ່ວ່າບ່າວແອຊິເລີ່ມລົງມືເຮັດພີ່ນ້ອງ. ແລ້ວກໍເອົາຫຍ້າມານຳພີ່ນ້ອງ ເພື່ອວ່າຊິມຸງຖຽງນາພີ່ນ້ອງ. ອັນນີ້ກໍຫຍ້າທີ່ວ່າບ່າວແອໄພແລ້ວພີ່ນ້ອງ ຊິມາມຸງຖຽງນາ ພໍໄດ້ຊົນແດດຊົນຝົນພີ່ນ້ອງເອີຍ. ຫຍ້ານີ້ກໍຈັກຊິພໍຈັກບໍ່ພໍ ຫຼືວ່າເຫຼືອບໍ່ພີ່ນ້ອງ ກໍບ່າວແອຊິເຮັດໃຫ້ມັນສຳເລັດເນາະພີ່ນ້ອງເນາະ. ກໍເລີຍໄດ້ມາຣີວິວໃຫ້ພີ່ນ້ອງເບິ່ງພາບບັນຍາກາດ ຫຼືວ່າອັນນັ້ນກໍຖືວ່າໂອເຄພີ່ນ້ອງ ຮົ່ມເຢັນດີພີ່ນ້ອງ ເພາະວ່າຊ່ວງນີ້ມັນກໍໃກ້ຮອດລະດູຝົນແລ້ວພີ່ນ້ອງ ຕົ້ນລະດູຝົນພີ່ນ້ອງ. ໄປໆ ພີ່ນ້ອງ ເຮົາໄປເບິ່ງນຳກັນເນາະພີ່ນ້ອງເນາະ ບັດວ່າບ່າວແອເຮັດແລ້ວ ຫຼືວ່າໄດ້ປະມານ 80% ແລ້ວ ບ່າວແອຊິຣີວິວໃຫ້ເບິ່ງອີກເນາະພີ່ນ້ອງເນາະ. ມາຮອດນີ້ກະບ່າວແອໄດ້ເຮັດໃກ້ຊິສຳເລັດແລ້ວພີ່ນ້ອງ ປະມານຢູ່ 80-90% ພີ່ນ້ອງ. ຮູບຮ່າງກໍຈະເປັນແບບນີ້ພີ່ນ້ອງເອີຍ ຊົງມ້າແງ່ນພີ່ນ້ອງ ມ້າແງ່ນ. ຄັນເວົ້າແບບເພື່ອນບ້ານ ຫຼືວ່າແບບບ້ານໆ ບ້ານນອກບ້ານນາ ກະມ້າແງ່ນ. ຄັນເວົ້າແບບທັນສະໄໝແດ່ກະ ຢາກວ່າສະໄຕໂມເດີນພຸ້ນແຫຼະພີ່ນ້ອງ. ແຕ່ວ່າກໍຊິບໍ່ແມ່ນໂມເດີນດອກ ໝາແງນພີ່ນ້ອງ. ເບິ່ງ ໃຫ້ເບິ່ງທາງໃນພີ່ນ້ອງ ທາງໃນກໍຊິປະມານນີ້ເນາະພີ່ນ້ອງເນາະ. ແຕ່ວ່າບໍ່ທັນປູ ເພາະວ່າບ່າວແອໄດ້ສັບໄມ້ໄວ້ ແຕ່ວ່າໄມ້ຫັ້ນມັນເປັນໄມ້ອ່ອນພີ່ນ້ອງ ເລີຍບ່າວແອໄດ້ແຊ່ໄວ້ກ່ອນ ຢ້ານມອດແມງເຈາະ. ແຊ່ໄວ້ກໍຊິດົນເຕີບພີ່ນ້ອງ ປະມານຢູ່ທິດໜຶ່ງທິດປາຍແລ້ວຈຶ່ງຊິເອົາມາປູພີ່ນ້ອງ. ຫຼັງຈາກຖຽງນາ ຫຼືວ່າຕູບນາສຳເລັດແລ້ວພີ່ນ້ອງ ບ່າວແອກໍເລີຍຊິໄດ້ເລີ່ມໄຖຕົກກ້າເນາະພີ່ນ້ອງເນາະ. ອັນນີ້ກໍຄືຖຽງນາບ່າວແອ ເອົາແບບພໍພຽງພີ່ນ້ອງເອີຍ ເພາະວ່າງົບມັນກໍບໍ່ຫຼາຍ. ບໍ່ແມ່ນວ່າງົບບໍ່ຫຼາຍ ຕັ້ງງົບບໍ່ມີພີ່ນ້ອງ ບໍ່ມີງົບ. ນີ້ພີ່ນ້ອງ ອັນນີ້ກໍຄືດ້ານໜ້າ ໄປເບິ່ງດ້ານຫຼັງພີ່ນ້ອງ. ເຂົ້າໄປກໍເຢັນດີພີ່ນ້ອງເອີຍ ເພາະວ່າເຮົາມຸງຫຍ້າ ບໍ່ໄດ້ມຸງສັງກະສີພີ່ນ້ອງ. ອັນນີ້ກໍຄືດ້ານຫຼັງພີ່ນ້ອງ ດ້ານຫຼັງກໍຊິປະມານນີ້ພີ່ນ້ອງ ເຫັນບໍ່ ດ້ານຫຼັງນີ້ ນີ້ເນາະ ດ້ານຫຼັງກໍຊິປະມານນີ້ພີ່ນ້ອງ. ນີ້ແຫຼະດ້ານຫຼັງພີ່ນ້ອງເອີຍ ກໍຊິປະມານນີ້ ພໍໄດ້ຊົນແດດຊົນຝົນພີ່ນ້ອງ. ຍາມເກັບກ່ຽວບໍ່ ຍາມປັກດຳບໍ່ພີ່ນ້ອງ ກໍຊິໄດ້ມາຢູ່ນີ້ພີ່ນ້ອງ ພັກຜ່ອນ ກິນເຂົ້າກິນນ້ຳ ເວລາພັກຜ່ອນ. ເບື້ອງນີ້ກໍບໍ່ທັນສຳເລັດພີ່ນ້ອງ ເພາະວ່າຫຍ້າບ່າວແອໄລ່ມັນກ່າຍພີ່ນ້ອງ ກໍເລີຍຊິໄດ້ເອົາສັງກະສີມາໃສ່ອີກແຜ່ນໜຶ່ງພີ່ນ້ອງ. ນີ້ແຫຼະ ນີ້ແຫຼະສະພາບລວມພີ່ນ້ອງເອີຍ ສະພາບລວມຂອງບ່າວແອໃນການເຮັດຕູບເຮັດຖຽງ ພໍໄດ້ພັກໄດ້ເຊົາເວລາທຳງານພີ່ນ້ອງ. ເພາະວ່າບ່າວແອຈະປິ່ນໜ້າເຂົ້າຫາກົກໄມ້ ເພື່ອວ່າບໍ່ໃຫ້ຝົນມັນພະພີ່ນ້ອງ. ຄັນວ່າບໍ່ປິ່ນໜ້າເຂົ້າກົກໄມ້ ປິ່ນໜ້າເຂົ້າກົກໄມ້ກໍຢ້ານຝົນມັນພະ. ໜຶ່ງກໍຫຍ້າບ່າວແອກໍບໍ່ພໍ ກໍເລີຍເຮັດແນວນີ້ເອົາ. ຈະຫັນຫຼັງໄປທາງທົ່ງນາເນາະພີ່ນ້ອງເນາະ. ນີ້ ກະຖືວ່າໃກ້ຊິສຳເລັດແລ້ວເນາະພີ່ນ້ອງ ປະມານ 80 ປາຍເປີເຊັນ ຫຼືວ່າ 90 ເປີເຊັນພີ່ນ້ອງ ກໍຖືວ່າສຳເລັດ. ບ່າວແອບໍ່ໄດ້ແອ້ມພີ່ນ້ອງ ບໍ່ໄດ້ແອ້ມຝາພີ່ນ້ອງ ເພາະວ່າຢາກໃຫ້ມັນ ອາກາດມັນລວງດີ ປອດໂປ່ງ ມັນເຢັນດີພີ່ນ້ອງ. ອັນນີ້ກໍຮົ່ມໄມ້ພີ່ນ້ອງ ເພາະວ່າເວລາມີພີ່ນ້ອງປ້ອງປາຍມາຊ່ວຍກໍຊິໄດ້ຢູ່ນີ້ພີ່ນ້ອງ ທຳອາຫານການກິນກໍຢູ່ນີ້ພີ່ນ້ອງ. ນີ້ແຫຼະ ຮົ່ມນີ້ແຫຼະ. ມາຮອດນີ້ກໍບ່າວແອຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ເປັນຈັ່ງໃດກໍຂອບອົກຂອບໃຈທາງພີ່ນ້ອງ FC ທີ່ວ່າຕິດຕາມບ່າວແອມາຕະຫຼອດ ແລະ ໃຫ້ກຳລັງໃຈບ່າວແອມາຕະຫຼອດເນາະ. ແລະກໍຂໍໃຫ້ FC ທຸກຄົນຈົ່ງປະສົບແຕ່ຜົນຄວາມສຳເລັດ ປະສົບຄວາມສຳເລັດໃນໜ້າທີ່ການງານ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມທັງປາດຖະໜາເງິນໄຫຼນອງທອງໄຫຼເຂົ້າເດີພີ່ນ້ອງເດີ ທຸກໆຄົນເດີພີ່ນ້ອງ. ເອົາ ຂໍຂອບໃຈເດີພີ່ນ້ອງ ຂໍຂອບໃຈ.